ເຮັດໄດ້ສາເຈືອງເດ້. ລາວນອນພຸ້ນ ລາວບໍ່ໄດ້ເມືອ. ເອົ້າ ຍັງບໍ່ໄດ້ມາເລີຍບໍ່? ໂດຍ. ເອົ້າ ເຂົ້ານ້ຳເດ້ ສະເອົາກິນຢູ່ໃສນັ້ນເນາະ? ລາວໜຶ້ງເຂົ້າຢູ່ພຸ້ນເລີຍ. ປາໂທ້. ເອີຍ ຕົກໃຈ. ວ້າຍ ເອົາໄວ້ ເອົາໄວ້. ຕໍ່ຈາກທາງໄປນີ້ ລາວບໍ່ຂາຍອີກບໍ່ເນາະ? ແບ່ງຂາຍອີກບໍ່ ປູດຸງ? ລາວຂໍເບິ່ງ. ຮະ? ໄປ ເຈົ້າກະຖາມເບິ່ງລະ ຖາມລອງເບິ່ງ. ເຖິງເທື່ອລາວປ່ຽນໃຈ ລາວຢາກຂາຍເນາະ. ໂດຍ. ເປັນຈັ່ງໃດພີ່ນ້ອງເອີຍເນາະ ມື້ນີ້ຕື່ນນອນແລ້ວບໍ່? ອໍ ໂທ້ ໃຕ້ຕາລ່າງໃຕ້ຖຸນ ນ້ຳສີດລ້າງ ບໍ່ແມ່ນປ່ອຍລະເບີດອີກໄປຈັກລັອກນີ້ບໍ່? ໂອ້ ຫັນດັງໃສ່ຄັກແທ້. ໂອ້ ຫຍ້າກະຮົກເນາະ ເຕັມໜ້າບ້ານເຮົາເລີຍນີ້ ແຖວນີ້ພີ່ນ້ອງເອີຍ. ຄັນວ່ານັ້ນກະຕັດອອກແດ່ຈັກໜ້ອຍເນາະ ມັນຈັ່ງບໍ່ຮົກບໍ່ເຮື້ອ. ໃສ ເປັນຈັ່ງໃດຄືແຂງແທ້? ເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ເປີດພາບມາກະຄືເກົ່າຄືເດີມ ຢູ່ໜ້າບ້ານຂອງທາງພະຫຼັກນ້ອຍ ມື້ຕໍ່ມື້ ວັນຕໍ່ວັນ ເດືອນຕໍ່ປີເນາະພີ່ນ້ອງເນາະ. ອັບເດດຢ້ຽມຢາມໃຫ້ທາງປ້າລຸງ FC ໄດ້ຮັບໄດ້ຊົມເບິ່ງນຳກັນເນາະ. ມື້ນີ້ກະສະພາບອາກາດ ຖືວ່າຟ້າຝົນນີ້ກະ ຄັນຊິເວົ້າວ່າຕົກກະບໍ່ໄດ້ຕົກມື້ນີ້ພີ່ນ້ອງເນາະ ຄືຢູ່ ແຕ່ວ່າຍັງສີຄຶ້ມໆຢູ່ເນາະ. ລຸ້ນນຳກັນເນາະ ມື້ນີ້ກະວ່າຊິຕົກຫຼືບໍ່ ເພາະວ່າເຮົາກະມີວຽກງານທີ່ຈະຕ້ອງໄປຕິດຕາມ. ຖ້າວ່າຟ້າຝົນບໍ່ຕົກນີ້ກະຊົງຈະດີເນາະພີ່ນ້ອງເນາະ ໃນການເດີນທາງ ແລະກະແຕ່ລະເຂດເນາະພີ່ນ້ອງເນາະ ເພາະວ່າໃນເຮົາໄປນີ້ມັນກະເປີະເປື້ອນຫັ້ນແຫຼະພີ່ນ້ອງເນາະ. ເອົາເດີພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ມື້ນີ້ກະວັນອັງຄານແລ້ວເນາະພີ່ນ້ອງເນາະ ຕົງກັບວັນທີເທົ່າໃດລະພີ່ນ້ອງເອີຍ ເບິ່ງກ່ອນ. ໂອ້ ໄວເດ້ເນາະ. ໂອ້ 14 ແລ້ວພີ່ນ້ອງ ຊິເຄິ່ງເດືອນແລ້ວເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ຟັງເບິ່ງອີກບໍ່ກີ່ມື້ເນາະ ບາງເທື່ອອາດຈະໄດ້ເດີນທາງກັບເມືອບ້ານກ່ອນພີ່ນ້ອງເອີຍ ເພາະວ່າເຮົາຂຶ້ນມາລອບນີ້ກະຫຼາຍມື້ຫຼາຍວັນແລ້ວ ແຕ່ວ່າກະເບິ່ງກັບໜ້າວຽກງານກ່ອນເນາະ ອີກບໍ່ກີ່ມື້ນີ້ແຫຼະພີ່ນ້ອງເນາະ. ກ່ອນຈະເຂົ້າໄປຫາທາງພະຫຼັກນ້ອຍເນາະພີ່ນ້ອງເນາະ ດຽວເຮົາໂຍກໄປທາງຊ້າຍມືກ່ອນເນາະ ເຂດຂອງທາງນ້ອງຄຳດີເນາະ ແຈ້ງທາງປ້າລຸງ FC ເຮົາໃນຄລິບນີ້ນຳກັນອີກລອບໜຶ່ງເນາະ ສຳລັບທາງຍອດສົມທົບຊື້ທີ່ດິນໃຫ້ທາງຄອບຄົວລາວເນາະ ທາງນ້ອງຄຳດີກະມີເທົ່າເກົ່າເທົ່າເດີມພີ່ນ້ອງເນາະ. ຍັງບໍ່ທັນໄດ້ມີມາເພີ່ມເດີພີ່ນ້ອງເນາະ ຢ້ານວ່າພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ໃຈບຸນກໍຍັງວ່າລໍຖ້າ ບາງທ່ານທີ່ເພິ່ນກໍຢາກຊ່ອຍ ລໍຖ້າວ່າງົບນີ້ພໍແລ້ວ ບາງເທື່ອກໍຢາກຊ່ອຍເປັນທາງອື່ນຫັ້ນນະ ກະຍັງພີ່ນ້ອງເນາະ. ຕອນນີ້ເຮົາຢູ່ໃນລະຫວ່າງລໍງົບ ແລ້ວກະແມ່ນຖ້າວ່າງົບມາຄົບຈຳນວນທີ່ເຮົາແຈ້ງໄປ ກະແມ່ນຊື້ເລີຍພີ່ນ້ອງເນາະ. ຖ້າຊື້ແລ້ວ ບໍ່ເຊື່ອກໍຈະເມືອບ້ານກ່ອນກໍໄດ້ພີ່ນ້ອງ ຫຼືວ່າຍັງບໍ່ທັນມາກະບໍ່ວ່າກັນເນາະພີ່ນ້ອງນະ. ສົມມຸດຫັ້ນນະພີ່ນ້ອງ ຖ້າວ່າມາຄົບເນາະພີ່ນ້ອງເນາະ. ທີ່ດິນກະຄືເຮົາເບິ່ງນຳກັນມື້ນັ້ນແຫຼະພີ່ນ້ອງເອີຍ 30 ຄູນ 15 ເນາະ 20 ລ້ານ ແຕ່ວ່າເພື່ອຄ່າທຳນຽມເນາະ ອຳນາດການຜູ້ປົກຄອງບ້ານເມືອງ ຄ່າເພິ່ນເຊັນ ຄ່າຈ້ຳມິກຈ້ຳປາກາ ກະປະມານເກືອບ 2 ລ້ານເຜື່ອໄວ້ເນາະພີ່ນ້ອງເນາະ. ເອົາ ກໍຖືວ່າທາງເຂດນ້ອງຄຳດີເນາະ ແລ້ວກໍປະມານຊ່ວງທ່ຽງໆພຸ້ນລະ ຈັ່ງຊິເຂົ້າໄປຢ້ຽມຢາມຖາມຂ່າວນຳກັນ. ທາງພໍ່ນ້ອງຄຳດີກະດີໃຈເນາະ ຄັນຊິເວົ້າກໍດ້ວຍຄວາມດີໃຈ ທັງທີ່ທີ່ດິນກໍຍັງບໍ່ທັນໄດ້ເປັນຂອງຕົວເອງພີ່ນ້ອງເອີຍ. ໄປບຸກເບີກແລ້ວພີ່ນ້ອງເອີຍເນາະ ມື້ວານນີ້ ທາງແປນ ທາງໄປທາງມາ ບໍ່ຖືກຮັງຕໍ່ ຕ່ອຍແຂນລາວພີ່ນ້ອງ ໄຂ່ບິງອຶ້ງລຶ້ງ ໜີອອກມາກະເຈິດກະເຈິງ. ໂອ້ຍເນາະ ໄຂ່ ບໍ່ແມ່ນຄິງໄຂ່ຮ້ອນລະບໍ່ຈັກພີ່ນ້ອງເອີຍເນາະ. ເອົາ ດຽວຈັ່ງຊ່ວງປະມານທ່ຽງໆ ແລ້ວຈັ່ງໄປຕິດຕາມ ອັບເດດເບິ່ງ ພູດຄຸຍນຳກັນອີກເນາະ ພີ່ນ້ອງເນາະ. ແລ້ວກະໂຍກຍ້າຍມາທາງເຂດນ້ອງປັອບນຳ ມື້ນີ້ກະຈະມີຄວາມຄືບໜ້າຢູ່ດອກມື້ນີ້ ພີ່ນ້ອງເນາະ ຖ້າວ່າຟ້າຝົນບໍ່ຕົກ ເພາະວ່າບໍ່ຊຽງກະໂທຖາມທາງຊ່າງ ແລ້ວເພິ່ນວ່າກຳລັງເອົາເຄື່ອງອຸປະກອນ ກົບໄມ້ກົບຕອກ ໂຍກຍ້າຍໄປທາງບ້ານນ້ອງປັອບພຸ້ນແຫຼະ ພີ່ນ້ອງເນາະ. ໜ້າຈະມື້ນີ້ໜ້າຈະໄດ້ມາດຳເນີນການກົບໄມ້ກົບຫຍັງໄວ້ເນາະ ພີ່ນ້ອງເນາະ. ຈັ່ງໃດກໍດຽວໄປຕິດຕາມຮັບຊົມເບິ່ງນຳກັນ ພີ່ນ້ອງເອີຍ ສຳລັບທາງເຂດນ້ອງປັອບເນາະ. ເອົາ ຫັ້ນລະ ພີ່ນ້ອງເນາະ ດຽວໄປຮັບຊົມເບິ່ງນຳກັນບັດນີ້ເນາະ. ທາງພະລັກ ເອີຍ ບໍ່ແມ່ນ ທາງເຈືອງນີ້ບໍ່ແມ່ນອັນນັ້ນອີກບໍ່ຈັກ ພີ່ນ້ອງເອີຍ. ຍັງນອນຢູ່ໄຮ່ພຸ້ນບໍ່ຈັກ ບໍ່ໄດ້ມາບໍ່ຈັກເນາະ. ນີ້ໄດ້ເນາະ. ຫຍ້າແຖວລິມໆຂອບໆນີ້ແຫຼະ ພີ່ນ້ອງເອີຍ. ໃຊ່ ແນວໃດ ນຶກວ່າຕີນຫຼຸດແລ້ວນະ. ຕີນບໍ່ໄດ້ຫຼຸດບໍ່ມື້ນີ້? ໃຄຢູ່ ໃຄຢູ່ສາມມື້ນີ້ເນາະ. ນຶກວ່າຕີນຫຼຸດນະ. ສະບາຍດີ. ເອົາ ສະບາຍດີເນາະ. ໃສນະ ຜູ້ນ້ອຍນະນອນ? ນອນຫຼິ້ນ. ນອນຫຼິ້ນເນາະ. ເອົາ ຍຸ ຍຸ ແມ່ຍຸ. ເອີ ໃຜນະ? ຜູ້ສາວມາແຕ່ໃສນະ? ລູກເອື້ອຍ. ປ້າບໍ່? ລູກປ້າບໍ່? ໂອ້ ຕາຍ ອັນນີ້ມາກ່ອນ. ລາວມາແຕ່ໃຜນະ? ບໍ່ຮູ້ນຳລາວດອກ. ໄປຄົນດຽວ. ປ້າ ຜູ້ນ້ອຍຍັງຄືໄປທີບແທ້ນີ້. ເຄີຍລາວໄປຢູ່ນີ້. ຕາຍເນາະ ອັນພໍ່ແມ່ລາວໄດ້ໄປໃສນີ້ນະ? ພຸ້ນມາລະ. ນັ້ນເບິ່ງເດ້ ປະລູກເຕົ້າເນາະ. ພີ່ນ້ອງເອີຍ ຍັງບໍ່ແມ່ນດອກ ຢ້ານອອກຖະໜົນຫົນທາງຫັ້ນແຫຼະ ຍັງເປັນຫັ້ນເປັນນີ້ມາ ມັນຊິຍາກ. ໄປກັບແມ່ລາວ ແມ່ລາວນະ. ອໍ ແມ່ຢູ່ພຸ້ນບໍ່? ໂດຍ. ໂອ້ ໃຄຢູ່ຊະເນາະ. ມາຫຼິ້ນບໍ່? ມາຂີ່ລົດບໍ່? ຂີ່ລົດນຳພະລັກບໍ່? ມາຫຼິ້ນຢູ່ພະລັກນີ້ ລົດພະລັກເອົາເມືອເລີຍ. ເຄີຍລາວເມືອ. ຂີ່ຢູ່ຫາ ຂີ່ຊ້ອນນຳກັນຢູ່ຫາ. ຊິໃຫ້ຂີ່ຢູ່ບໍ່? ລອງເບິ່ງຢູ່ຫາ ນ້ອງທັງ. ເອົາລົງເບິ່ງຢູ່ຫາ ໃຫ້ນ້ອງຂີ່ເບິ່ງຢູ່ ໃຫ້ຜູ້ສາວຂີ່ເບິ່ງຢູ່ຫາ. ເດ້ ບໍ່ໄດ້ ໄດ້. ຫັ້ນເດ້. ນະລົງ. ໃສ ພີ່ແມ່. ສົ່ງບໍ່ໃສ່ໃຫ້ບໍ່ຈັກອັນນີ້ບໍ່? ໂດຍ ບໍ່ໃສ່ແຫຼະ. ໂອ້ຍ ບໍ່ໄດ້ແລ້ວ ສະເປັກ. ເອົາອັນນີ້ກ່ອນກໍໄດ້ ເອົາບີໂປ້ກໍໄດ້ ເອົາມາຝາກລາວກ່ອນນະ. ເວີຍ ເວີຍ ລະດັງກ່ອນ. ສົ່ງລາວບໍ່ໃສ່ ພີ່ນ້ອງເອີຍ ສຽວເດ້ ພີ່ນ້ອງເອີຍເນາະ. ນີ້ເດ້ ນີ້ ບໍ່ມີຖົງໃສ່ໃຫ້ລາວຊ້ຳເນາະ. ໂດຍ ບໍ່ມີ. ເອົາລູກ ເຮັດແນວໃດ? ໂອ້ ລາວຍັງຮູ້ຈັກເອົາຢູ່ເນາະ. ໂດຍ. ເກັ່ງດີນີ້. ເອົາໃຫ້ເບິດ ເອົາສີ່ອັນ. ໂອເຄ. ພໍ່ແມ່ ແມ່ເດີ ພໍ່ແມ່ ແມ່ປະ ເດີ ຄ່ອຍເດີ ເກີບກໍບໍ່ໃສ່. ແມ່ຮູ້ວ່າແຫຼະ ບໍ່ດັງກ່ອນ ອະ ຢູ່ວັດຊິເອົາຄື ປະ ປະ ປະ. ໃສ່ເຮົາບາດນີ້ ເອົາບໍ່? ຮະ ເອົາບໍ່? ເອົາ ແອວໄດ້ທາງນັ້ນກະ ເອົາປີໂປ້ມາຝາກມື້ນີ້. ສຸລາແຕ່ຂະໜົມ ມື້ນີ້ເອົາປີໂປ້ມາຝາກກ່ອນ ມື້ນີ້ປ່ຽນໃໝ່ກ່ອນ. ເອົາທາງນັ້ນກໍໄດ້ ອັນນີ້ແຫຼະພີ່ນ້ອງ ເອົາມາ. ໃຊ້ແກະແລ້ວບໍ່? ແກະແລ້ວບໍ່? ໂອ້ໂຫ ໂອ້ໂຫ. ຢາກໄດ້ແກະບໍ່ໄດ້. ແກະເອງໂລດເດີ. ເອົາ ແຂ້ວກໍມີ ບັດນີ້ກັດໂລດ. ເອົາ ເອົາ ເຮັດແນວໃດ? ຍ່າງມາຫາໝູ່ໄດ້ ໃຫ້ໝູ່ແກະແລ້ວນີ້. ເອົາ ເອົາ ເອົາມາ ເອົາບໍ່ໂຕນີ້ ເອົາ. ເອົາ ມາ ເອົາໂຕນີ້ມາໃຫ້ລຸງແກະ ມາໂຕນີ້ ເອົາ ຈັບເອົານີ້ ຈັບເອົາ ໃຫ້ປ້ອນອີກບາດນີ້. ເອົາ ອັນນີ້ມີມືເຈົ້ານີ້ ຈັບເອົາເດີ. ມັກແທ້ເດ້ເດັກນ້ອຍ ອັນກັບປີໂປ້ນີ້ ປາດໂທ້. ອ່ະ ໄປ ຍ່າງເຂົ້າມາພີ້ກ່ອນ. ພະລັກ ພະລັກ. ເຮັດໄດ້ຫາເຈືອງເດ້. ລາວນອນພຸ້ນ ລາວບໍ່ໄດ້ເມືອ. ເອົ້າ ຍັງບໍ່ໄດ້ມາເລີຍບໍ່? ໂດຍ. ເອົ້າ ເຂົ້ານ້ຳເດ້ ຊິເອົາກິນຢູ່ໃສອັນນັ້ນເນາະ? ລາວໜຶ້ງເຂົ້າຢູ່ພຸ້ນເລີຍ. ປາດໂທ້ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນເລີຍ. ໂດຍ. ໂອ້ ເນາະ ມັນໄປຕັ້ງແຕ່ພຸ້ນກໍບໍ່ໄດ້ມາເລີຍບໍ່? ໂດຍ. ໂອ້ ເອົາເລື່ອງຢູ່ຊະອັນນີ້ເນາະ ເຮັດວຽກເຮັດງານ. ແບບວ່ານອນແບບເສຍຫຍ້າເສຍຫຍັງແບບນີ້ບໍ່ນ້ອງ? ໂດຍ ນອນເສຍຫຍ້າ. ໂອ້ ເອົ້າ ລົດນ້ອຍແລ້ວນີ້ ເປັນນີ້ໄດ ຂີ້ຝຸ່ນແດ່ເນາະ. ໂດຍ ຂີ້ຝຸ່ນ. ເອົາສີດນ້ຳລ້າງ. ມາພີ້ມາ ມາ ມານັ່ງກິນກ່ອນມາ ໄປ ຍ່າງ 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 ຍ່າງ. ໂອ້ ເກີບລາວນີ້ຄັກເນາະ. ຂໍໃສ່ເປັນຫຍັງເກີບນີ້ເຮີ? ອຶບ ຖອດກ່ອນ ຖອດລອງເທົ້າກ່ອນ. ກິນປີໂປ້ແລ້ວແລ້ວເລີຍບາດນີ້. ເອົານີ້ ຊ່ຳຊິກິນນີ້ ເອົາ ລະລາຍເລີຍນີ້ເນາະ. ດູດ ເອົາ ລາວດູດກິນຫຍັງກ່ອນ ນີ້ ນີ້ ເອົາ ບີບຂຶ້ນແລ້ວກໍກັດ. ກິນແລ້ວບໍ່ເຂົ້າມື້ນີ້ ຮອບເຊົ້າມາ? ກິນແລ້ວເຂົ້າພະລັກ. ອັນວ່ານົມຈືດລາວກໍຍັງກິນປົກກະຕິຢູ່ບໍ່ເນາະ? ໂດຍ ລາວກິນ. ທາງນີ້ເລີຍຊະ ເປັນນີ້ໄດ້ຄືເຮັດທູໆແທ້ນີ້. ແກ້ມລາວ ກໍມີແຕ່ກິນນົມກັບມັນປ້ອນເຂົ້ານະບໍ່ນີ້ກະ? ໂດຍ ກິນນົມປ້ອນເຂົ້າ. ໜ້າເຮັດເປມຢູ່ເນາະ. ໂດຍ. ກໍໂຕຈົນຊ່ຳອ້າຍເລີຍ. ເຮີ ເມສາ ເມສາຍົນ ຫຍັບເຂົ້າມາອີກ ດຽວຫງາຍທ້ອງລົງ. ນີ້ເບິ່ງ ນີ້ບີບຂຶ້ນມານີ້. ແມ່ນເບິດອັນນີ້ ເອົາ ໃຫ້ເຈົ້າເບິດນີ້ແຫຼະເດີ ນີ້ເດີ. ຊ່ຳຊິກິນບໍ່ນີ້? ໃຊ່ ຄັນວ່າແນວຢູ່ແນວກິນນີ້ກໍຫາກິນເອງນະເຈົ້າກໍເນາະ. ໂດຍ. ໂອ້ ໜຶ້ງເຂົ້າໜຶ້ງນ້ຳນີ້ຕ້ອງ ໃຫ້ລາວນອນ ລາວນອນໜຶ້ງ ລາວບໍ່ໄດ້ນອນ ໜຶ້ງບໍ່ໄດ້ແຫຼະ. ໂອ້ ເອົາ ຈັບເອົາ ເອົາສອງສີໂລດ. ມັນເປັນວຸ້ນ. ໃສ ໂອ້ ໂທ້ ຊິມັກແຮງອັນນີ້ເນາະ ເຮົາບໍ່ໃຫ້ປະມືເລີຍ ນີ້ແນ່. ເອົາ ມາ ອຶດ ກັດເອົາ ໃຊ້ຢູ່ແຂ້ວມີຢູ່. ກິນເບິດໂຕນີ້ນີ້ອີ່ມແລ້ວ ຈັກໜ້ອຍກໍຫຼິ້ນນຳແລ້ວນີ້. ເອົາ ກິນແບບບໍ່ຫາຍໃຈເລີຍ. ໂພດ ເບິ່ງແດ່ ກິນ ເກີນໄປ ຄັນໄດ້ກິນຫຍັງກໍໄດ້. ແນ່ ເອີ ມັນເຫຍນະ. ເອົ້າ ໂອເຄ ກິນຕົວນັ້ນແຫຼະ. ເອົ້າ ຍັງໜຽວມືນີ້ແຫຼະນີ້ເນາະ. ໂດຍ. ຕາຫຼຸດເລີຍເນາະ. ເອີ ລາວກໍຢາກມາຫຼິ້ນນຳບໍ່ຈັກ ລາວຜູ້ກິນນີ້ເນາະ. ໂດຍ ລາວຢາກມາຫຼິ້ນນຳ. ເອີ ກິນກະໄຄຢູ່ດອກ ແຕ່ວ່າລົດດຽວນີ້ຄືຈອດໄວ້ແບບຊີ້ເນາະ ລະວັງເດີນ້ອງ ລູກເຕົ້າມາ ບໍ່ໄປຈອດຢູ່ພຸ້ນ ຫຼືວ່າຮຸມຂ້າງຫ້ອງນ້ຳພຸ້ນ ແຈພຸ້ນກໍໄດ້. ຕິບເຂົ້າໃຜສານຫ້ອຍນີ້ນະ? ຕິບເຂົ້າເຮົາ. ເປັນຈັ່ງໃດ? ສອງຄົນພໍດີງາມເລີຍເນາະ ຫັ້ນແຫຼະ. ໂດຍ ຜູ້ຊາຍຜູ້ຍິງ ພໍດີດູແລໄດ້. ມາເພີ່ມອີກຈັກຄົນໜຶ່ງນີ້ ໂອ້ຍ ພໍແຮງແລ້ວເຈົ້າ. ສອງຄົນນີ້ແຫຼະພໍດີປະຄັບປະຄອງ. ຊິມັກແຮງບາດນີ້ເນາະ ຕິດໃຈແຮງບາດນີ້. ກິນຊະ ກິນແບບຫູຫຼັບຕາໄໝ້ເລີຍ. ເອີ ເນາະ ເອົ້າ ໄຄແນ່ ມື້ນີ້ຟ້າຝົນຄືຊິບໍ່ຕົກດອກພີ່ນ້ອງເອີຍ ມື້ນີ້ກະ ຈັກໂມງແລ້ວນີ້ ເບິ່ງເວລາກ່ອນເດ້ນີ້ 8 ໂມງປາຍເນາະ. ເຮັດຫຍັງກິນເຂົ້າກັບເຂົ້າກັບນ້ຳເນາະ? ກິນອັນນັ້ນ ມື້ວານນີ້ເຮົາກິນຊີ້ນແຫ້ງອ້າຍເອົາໃຫ້. ອໍ ກິນກັບຜັກ ຜັກ. ມື້ນີ້ກິນຫຍັງຊະມື້ນີ້? ກິນໝີ່. ຕົ້ມໝີ່ເນາະ. ໂດຍ. ເອົາກັດເອົາ. ເອົາ ເອີ ກັດນຳເລີຍວ່າ. ໂອ້ຍ ບໍ່ແມ່ນຢາກປີໂປ້ນຳບໍ່ຈັກດອກ. ຢາກກິນນຳ. ເອົາ ອັນວ່າພະລັກນີ້ຍັງບໍ່ທັນໄດ້ຮອດ 2 ປີເດ້ເນາະ. ໂດຍ. ເອີ ດີຢູ່ ຍັງອັນວ່າຍັງປະນົມແມ່ໄດ້ເນາະ. ໂດຍ. ອັນວ່າບາງຄົນນີ້ກະຄືອັນລູກແມ່ນ້ອງເອິງຫັ້ນ ລູກຫຼ້າລາວນີ້ສ່ຳກັນບໍ່ກັບພະລັກ ຫຼືວ່າໃຫຍ່ກວ່າ? ລາວອ້າຍ ລາວເປັນອ້າຍ ເປັນອ້າຍເດ້ເນາະ. ໂດຍ. ອັນນັ້ນຍັງບໍ່ໄດ້ປະນົມຢູ່ນັ້ນແຫຼະ ນັ້ນກະຍັງຜູ້ບັກໃຫຍ່ເນາະ. ລາວອ້າຍ ເອີ ພະລັກ. ລືມຖາມມາຈັກເທື່ອ. ຊິ້ນຢູ່ທ້າຍເອັດ ມັນກໍລົງຍາກແທ້ນີ້ບໍ່ ເອັດ ເອົາ ໝົດໄປແລ້ວສອງຫຼອດ ອັນນີ້ຄ່ອຍເກັບ. ເປັນຈັ່ງໃດ? ຢາກນົມບໍ່ຈັກບໍ່? ໂດຍ ຢາກນົມ. ມີຫຍັງດອກເດັກນ້ອຍນີ້ ມີແຕ່ຢາກນົມກັບກິນເຂົ້າ. ເອົາສີນີ້ເນາະ ມາ ເນາະ. ບໍ່ປາກບໍ່ຕີງເດີ ກິນຢ່າງດຽວ. ໂອ້ ເປື້ອນແທ້ເນາະ. ມັນໜຽວແດ່ເດ້ນີ້. ອ້າວ ເບິ່ງ. ໂອ້ຍ ຕົກ. ໂອ້ຍ ເອົາໄວ້ ເອົາໄວ້. ເອີ ເອີ ຈັກຫຼິ້ນເຮັດຫຍັງລາວ ກຳລັງຢາກຢູ່ເນາະ. ຮະ ອ່ະ ຈັບມາບາດນີ້ ເອົາ ອີ່ມແລ້ວສອງອັນແລ້ວ ຢາກຫຼິ້ນໄດ້ເດ້ ເອົາ ເຕັມຄຳເລີຍບາດນີ້ ຈັບເອົາກ່ອນ ກິນ ເອົາ ເອົາ ເບິ່ງເດີ ນາງກິນຈະປີເດີ. ອັນວ່າເຂົ້ານີ້ກໍເປັນເຂົ້າໜຽວນີ້ບໍ່ ເຈົ້າຕຳອັນປ້ອນລູກເຈົ້າ? ໂດຍ ເຂົ້າອ້າຍຊື້. ເອົາ ນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍສຸກຊິກິນຢ່າງດຽວ ຊື້ປີໂປ້ມາຝາກ. ທາງອັນດິນແຖວນີ້ກໍຊົງຊິບໍ່ມີດອກພີ່ນ້ອງເອີຍ ເບິ່ງແລ້ວ ຕໍ່ຈາກທາງໄປນີ້ ລາວບໍ່ຂາຍອີກບໍ່ເນາະ? ແບ່ງຂາຍອີກບໍ່ ພໍ່ດຸງ? ລາວຂໍເບິ່ງ. ຮະ? ໄປ ເຈົ້າກໍຖາມເບິ່ງລະ ຖາມລອງເບິ່ງ ເທື່ອລາວປ່ຽນໃຈ ລາວຢາກຂາຍເນາະ. ໂດຍ. ຄັນວ່າແບ່ງປະມານສ່ຳກັບອັນຂອງອາເຈືອງນີ້ກໍບໍ່ແນ່ເລີຍພີ່ນ້ອງເອີຍ ເພື່ອອັນໃຫ້ແມ່ນ້ອງເອິງມາຢູ່ຕິດກັນກັບນ້ອງຮັງນີ້ໄດ໋ ຢູ່ນີ້ ຫຍັບຕໍ່ອອກໄປນີ້. ຖາມລອງເບິ່ງ. ລາວບໍ່ຂາຍ ເອົາ ດຽວຊິລອງເບິ່ງພີ່ນ້ອງເອີຍ ເພາະວ່າເພິ່ນຄືຊິໃຫ້ທາງພໍ່ນ້ອງສອນແບ່ງທີ່ດິນໂຕນີ້ ຢ້ານລາວບໍ່ຊົງຊິແບ່ງດອກເນາະ. ໂດຍ ລາວມີແຕ່ໜ້ອຍດຽວນີ້. ດິນນີ້ນະນີ້ ແບ່ງເທົ່ານັ້ນກໍຢູ່ປຸກຢູ່ນີ້ກໍໄດ້ ນ້ຳກໍບໍ່ໄດ້ຖ້ວມດອກ. ວ່າກັນພີ່ນ້ອງ ເຮົາກໍ ກໍລອງຫາເບິ່ງເລື້ອຍໆເນາະ ເຮັດແນວໃດພີ່ນ້ອງ ຖ້າວ່າມີກໍແຈ້ງພີ່ແຈ້ງນ້ອງນຳກັນ ຖ້າວ່າອັນນັ້ນກໍດຽວຊຽງຊິລອງຖາມເບິ່ງ ແລ້ວກໍຊິໃຫ້ທາງລາວຖາມເບິ່ງນຳກັນພີ່ນ້ອງ. ຖ້າວ່າຊ່ອຍລາວໄດ້ກໍຊ່ອຍເລື່ອງທີ່ດິນທີ່ທາງ ຖ້າວ່າເປັນໄປໄດ້ກໍ ໂຢ ຄືສ່ຳນ້ອງຮັງນີ້ກໍປຸກໄດ້ຮອດສອງຫຼັງພຸ້ນເດ້ນີ້ ຢູ່ນຳກັນ ໂດຍ ກັບເອື້ອຍກັບນ້ອງລາວນີ້ກໍໄດ້ແຫຼະພີ່ນ້ອງ ທີ່ວ່າ ໂດຍ ເນາະ ເອົ້າ ຕາມນັ້ນແຫຼະ ກິນກ່ອນເດີ ນັ່ງກິນຢູ່ນີ້ແຫຼະເດີ ຄືເກົ່າກ່ອນໄດ໋ບາດນີ້ ໄດ້ເວລາແລ້ວ ລົງໄປວຽກຕໍ່ອີກກ່ອນ ດຽວຊິໂຍກຍ້າຍໄປບ້ານນ້ອງປັອບກ່ອນບາດນີ້ພີ່ນ້ອງ. ໂດຍ. ອັນນ່າ ໄປອັບເດດເບິ່ງນຳກັນ ສຳລັບທາງບ້ານເຮືອນຊານລາວເນາະພີ່ນ້ອງເນາະ. ພີ່ນ້ອງ ອັນອັບໂຫຼດຄລິບນີ້ພີ່ນ້ອງເອີຍ ແຕ່ກ່ອນນີ້ຄືວ່າບໍ່ຄ່ອຍເປືອງປານໃດ ອັນນ່າ ຫຼັກເກົ້າຂອງລາວນີ້ພີ່ນ້ອງ ໃຜເຄີຍໃຊ້ກໍບໍ່ຮູ້ກັນນະ ແຕ່ສຳລັບບ່າວຊຽງນີ້ ຄື 10,000 ກີບນີ້ ຄລິບໜຶ່ງນີ້ປະມານ 20 ນາທີນີ້ ເບິດເລີຍ. ແຕ່ກ່ອນນີ້ເກືອບສອງສາມຄລິບ ຂະໜາດຄວາມຄົມຄວາມຊັດກໍຄືເກົ່າ ແຕ່ວ່າບໍ່ຮູ້ພີ່ນ້ອງ ຊຸມື້ນີ້ແປກຢູ່ ສົງໄສເຂົາເຈົ້າປັບຂຶ້ນຫຼາຍແລ້ວ ລາຄານີ້ ອັນນີ້ພີ່ນ້ອງຕາມເບິ່ງນີ້ ເພາະວ່າແຕ່ກ່ອນນີ້ 10,000 ນີ້ ຄືດິນປົກກະຕິນີ້ກໍ ໂອ້ ໄດ້ສອງສາມມື້ ຊຸມື້ນີ້ມື້ໜຶ່ງຍັງບໍ່ລອດ ຄືຄລິບ ຄືບ່າວຊຽງເຮັດງານຄລິບແບບຊີ້ຍັງເປືອງ ເດືອນໜຶ່ງນີ້ ໂອ້ ເບິດເກືອບເທົ່າໃດລ້ານພີ່ນ້ອງ. ໂຫຼດຄລິບຕໍ່ຄລິບນີ້ລົງຫຼາຍຄລິບ ເຮົາຍັງເປືອງຫຼາຍຄລິບ ກ່ຽວກັບເນັດ ກ່ຽວກັບສັນຍານ ບໍ່ໄດ້ແມ່ນວ່າສະໝັກເປັນລາຍເດືອນເດ້ພີ່ນ້ອງ ເປັນລາຍເດືອນບັດຊ້າ ມັນບໍ່ເລັວ ສະໝັກເປັນແພັກເກດແບບວ່າຄວາມເລັວນະພີ່ນ້ອງ ແຕ່ວ່າມັນ ແຕ່ກ່ອນນີ້ເຮົາກໍໃຊ້ແບບ ຄືວ່າໂອເຄຢູ່ນະ ແຕ່ດຽວນີ້ນີ້ຄືວ່າລົດຫຼາຍເນາະ ສົງໄສເພິ່ນປັບປຸງນີ້ແຫຼະ ເປັນຕາມທີ່ບ່າວຊຽງເບິ່ງນີ້ພີ່ນ້ອງ ເປືອງເນາະ ຄັນຊິເວົ້າກໍປະມານນີ້ແຫຼະ ບໍ່ຄືແຕ່ກ່ອນແຕ່ກີ້ 10 ຄລິບນີ້ໂຫຼດ ອັບໂຫຼດນີ້ໄດ້ສອງສາມຄລິບ ດຽວນີ້ຄລິບດຽວກໍ 10,000 ນີ້ເກືອບບໍ່ລອດຊ້ຳ ເປືອງ ຈັກຊິຫາເງິນເຕີມເນັດແດ່ ແລ້ວກໍທັງຊິໃຊ້ຈ່າຍຫຍັງອີກຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ສະໝັກເປັນລາຍເດືອນນີ້ ເດືອນແບບສຸດສະປີດເລີຍນີ້ກະ ໄດ້ບໍ່ພໍຮອດສອງສາມຄລິບ ແລ້ວກໍຊ້າລົງຄືເກົ່າ. ດັ່ງນັ້ນກໍເລີຍເອົາເປັນແພັກເກດ ໝາຍວ່າເປັນຕາມຄວາມແຮງນະພີ່ນ້ອງເອີຍ. ເນາະ ເອົາ ຂໍກິນເດີບັດນີ້ເດີ. ກິນເລີຍ. ນັ້ນແຫຼະເນາະ. ໄປຊະເນາະ ມີແຕ່ວ່າຫັ້ນລະ ມາຢ້ຽມຢາມຖາມຂ່າວຍາມເຊົ້າ ຊື້ ໂດຍ ປີໂປ້ມາຝາກພີ່ນ້ອງເອີຍ ກຳລັງກິນ ກຳລັງຖືກອົກຖືກໃຈ ບໍ່ໄດ້ສົນໃຈໃຜເລີຍ ຜູ້ ນ້ຳຢ່າງດຽວ ຄັນຊິເວົ້າກະ ເສື້ອຜ້າໜ້າແພນີ້ກະຊິເປື້ອນແດ່ຈັກໜ້ອຍຫັ້ນແຫຼະເນາະ. ໂດຍ. ໂອເຄເດີ ສະບາຍດີເດີ. ໄປຫັ້ນລະ ເບິ່ງ ຊ່ວງນີ້ກະອາເຈືອງບໍ່ຢູ່ເນາະ ບຸກເບີກສວນໄຮ່ລາວພີ່ນ້ອງເອີຍ ນອນບຸກຢູ່ພຸ້ນເລີຍ. ໄປກ່ອນເດີ. ໄປລຸງເອີຍ ລຸງເມືອ ລຸງເມືອ ໄປແລ້ວ. ໂອ້ຍ ກິນບໍ່ຢາກເບິ່ງ ບໍ່ຢາກຫຍັງເລີຍ ກົ້ມກິນຢ່າງດຽວເລີຍ. ໄປພີ່ນ້ອງເນາະ ລ່ຳລາອີກຄືເກົ່າຄືເດີມ ດຽວຈະມາຢ້ຽມຢາມນຳກັນອີກເນາະພີ່ນ້ອງເນາະ. ໄປ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ນີ້ແຫຼະທີ່ດິນທີ່ເຮົາເວົ້າ ທີ່ຕໍ່ອອກມາຈາກນີ້ແຫຼະພີ່ນ້ອງ. ແຕ່ວ່າລາວແບ່ງຂາຍໃຫ້ນີ້ກໍຕໍ່ກັນນີ້ເລີຍພີ່ນ້ອງ ຢູ່ນຳກັນນີ້. ແຕ່ວ່າເຮົາເວົ້າເອງນະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.